າຍດີເນາະ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ສະບາຍດີ ວ່າຢູ່ໄທຢູ່ລາວຢູ່ຕ່າງປະເທດເນາະ. ມື້ນີ້ກໍມາພົບມາພໍ້ກັນອີກແລ້ວເນາະພີ່ນ້ອງ ກັບຈັນສະໄໝພາພອນເນາະພີ່ນ້ອງເນາະ. ກະຄືເກົ່າພີ່ນ້ອງເອີຍ ມື້ນີ້ກໍບໍ່ໄດ້ໄປທາງໃດ ກໍຢູ່ໃນໄຮ່ ຢູ່ໃນສວນນີ້ແຫຼະພີ່ນ້ອງເອີຍ. ພໍດີມື້ເຊົ້ານີ້ເນາະພີ່ນ້ອງ ມື້ເຊົ້ານີ້ກໍໄປໄດ້ເຮັດນັ້ນພີ່ນ້ອງເອີຍ ເດີນສາຍໄຟຢູ່ໜ້າສວນພີ່ນ້ອງ ຕໍ່ໄຟໃຫ້ມັນແຈ້ງແດ່ຈັກໜ້ອຍເນາະ ໜ້າສວນ ເພາະວ່າມັນ ຕອນແລກມັນກໍມີຢູ່ພີ່ນ້ອງເອີຍ ໄຟຫັ້ນ ແລ້ວບັດນີ້ເຂົາເຈົ້າມາເອົາໝອກລົດໄຖນີ້ເນາະ ແລ້ວເຂົາເຈົ້າເອົາຫົວຕົວນີ້ ຫົວລົດໄຖເຂົາເຈົ້າຫັ້ນມາໃສ່ໝອກອີກຄັນໜຶ່ງຊີ້ ແລ້ວພໍເຂົ້າມາຕົວນີ້ເນາະ ຊິໄປກ່ຽວສາຍໄຟຢູ່ເທິງຫັ້ນພີ່ນ້ອງ ແລ້ວມັນຂາດ ກະຂາດໄປສອງສາມມື້ແລ້ວ ເຮົາກະຫາກະໄດ້ມາຕໍ່ມື້ນີ້ເນາະ. ພໍດີເຮົາບໍ່ມີເວລາແດ່ກໍບໍ່ແມ່ນ ແລ້ວກະບໍ່ມີສາຍໄຟແດ່ພີ່ນ້ອງ ຖ້າຫົວໜ້າເພິ່ນ ຖ້າເຈ້ເພິ່ນຊື້ສາຍໄຟມາ ຊື້ທໍ່ຝັງດິນເລີຍມື້ນີ້ພີ່ນ້ອງ. ກະຕອນແລກມັນຊິຢູ່ເທິງເນາະ ແລະມື້ນີ້ຂ້ອຍກະຕໍ່ໃໝ່ ເດີນສາຍໄຟໃໝ່ພີ່ນ້ອງເອີຍ ຝັງດິນໃສ່ທໍ່ PVC ເນາະ ຝັງດິນຂຶ້ນເສົາຊ້າຍຂວາເນາະ ພຸ້ນ ຕົວນັ້ນແຫຼະພີ່ນ້ອງ ຂ້າງໜ້າພຸ້ນລະ ກະແລ້ວເປັນທີ່ຮຽບຮ້ອຍແລ້ວເນາະ ກະເຮັດຕັ້ງແຕ່ເຊົ້າຫັ້ນແຫຼະພີ່ນ້ອງເອີຍ. ຂຸດດິນມັນແຂງ ມັນເປັນຫີນແຮ່ພີ່ນ້ອງ ແລ້ວກະຕອນນີ້ແລ້ວເປັນທີ່ຮຽບຮ້ອຍແລ້ວຕອນນັ້ນເນາະ ໂຕເດີນໄຟ ແລ້ວມື້ນີ້ກະສວຍແລ້ວ ນີ້ກະບ່າຍໂມງບ່າຍສອງແລ້ວເນາະພີ່ນ້ອງ. ກະຊິໄປຊ່ອຍເມຍເນາະ ແລ້ວກະເຈ້ເພິ່ນຜ່ານມັນ ຄືຜ່ານມັນສຳປະຫຼັງນີ້ເນາະພີ່ນ້ອງ ຜ່ານຕາກແດດເນາະ ແລ້ວເພິ່ນວ່າຊິຜ່ານເອົາ ແລ້ວກະໄປຂາຍ ຕາກແດດແຫ້ງ ແລ້ວກະໄປຂາຍເນາະ. ມັນເພິ່ນຫັ້ນແຫຼະເນາະ ເພາະວ່າເຮົາກໍມາອາໄສຢູ່ນຳເພິ່ນນີ້ ອາໄສຢູ່ນຳສວນເພິ່ນນີ້ເນາະ ເພາະວ່າເພິ່ນຈ້າງເນາະ ມາເຮັດເປັນລາຍເດືອນພີ່ນ້ອງເອີຍ. ຢູ່ນຳສວນລາວນີ້ ກະດູແລຕົ້ນໄມ້ເນາະ ແລ້ວກະປູກຜັກປູກຫຍ້າກິນ ພໍອັນນັ້ນຊີວິດປະຈຳວັນນີ້ແຫຼະ ຄືກັບຢູ່ເຮືອນເຈົ້າຂອງລະວ່າແນວນີ້. ໂອເຄ ກະມາເຮັດນຳລາວນີ້ໄດ້ 3-4 ເດືອນແລ້ວເນາະພີ່ນ້ອງ ມາເຝົ້າສວນລາວນີ້ ແລ້ວກະຕອນເຮົາມາປູກແລ້ວ ແລ້ວມັນເນາະ ແລ້ວກະເຮົາລະກະມາຮັກສານຳລາວ ມາຖາງຍົງຖາງຫຍ້າ ແຕ່ກະມັນບໍ່ເປັນພີ່ນ້ອງ ຖາງສອງລອບສາມລອບແລ້ວຫຍ້າມັນຍັງຂຶ້ນຢູ່ ເພາະວ່າມັນບໍ່ເປັນ ຈຸດໃດມັນເປັນນີ້ກະງາມພີ່ນ້ອງ ຫຍ້າກະບໍ່ຂຶ້ນເນາະ. ແລ້ວມື້ວານນີ້ຕອນແລງກະມາກົນໄດ້ໜ້ອຍໜຶ່ງພີ່ນ້ອງ ກົນແຖວນີ້ ຈາກນີ້ມານີ້ ແລະມື້ນີ້ອີກກະເພິ່ນກັບອ້າຍອີກຄົນໜຶ່ງມາເຮັດວຽກນຳລາວນີ້ແຫຼະ ແລ້ວນຳກະພາກັນຕັດຕົ້ນມັນອອກເນາະ ຕັດລຳມັນອອກໄປໄວ້ປູກອີກລອບໜຶ່ງລະນາດນະ. ຕອນບ່າຍນີ້ຄ່ຳໆນີ້ກະຊິອາກາດຊິເຢັນ ແລ້ວກະຊິໄປກົນພີ່ນ້ອງເອີຍ. ຕອນນີ້ກະໄປເບິ່ງເຂົາສາຄອນເນາະ ແລ້ວກະປ້າປອກເພິ່ນມາຊ່ອຍຜ່ານມັນ ປ້າປອກກະ ສາຄອນເພິ່ນກະມາຜ່ານມັນ ກິນເຂົ້າກິນນ້ຳແລ້ວ ແລ້ວເພິ່ນກະມາຜ່ານມັນເນາະ. ນີ້ເດ້ ມຸກ ບາຍດີນະລູກ. ໂອ້ຍ ບາຍດີງາມໆ ແມ່ລູກ. ໂອ້ຍ ນີ້ເນາະພີ່ນ້ອງ ກຳລັງຜ່ານມັນຢູ່. ປ້າເພິ່ນມາຜ່ານຊ່ອຍພີ່ນ້ອງເອີຍ. ຢູ່ເຮືອນຮ້ອນເພິ່ນວ່າ ສັງກະສີມັນຮ້ອນ ເພິ່ນກໍເລີຍມານັ່ງຫຼິ້ນນຳ ມາຜ່ານມັນນຳນີ້. ມາເດີພີ່ນ້ອງ ມາຜ່ານມັນນຳກັນ. ປ້າບໍ່ ອັນນັ້ນກໍໄດ້ຕິເນາະ ຜ່ານແບບອັນນັ້ນເລີຍກໍໄດ້. ຜ່ານອະໄລ ພວກອັນນີ້ນະບໍ່? ແມ່ນ ແບບໃຫຍ່ໆເລີຍກໍໄດ້. ແບບນີ້ ອັນນີ້ປະມານນີ້ ແບບນີ້ ບໍ່ເຮັດນ້ອຍແບບນີ້ ເພາະເຮົາຕາກ ບໍ່ເຮັດນ້ອຍແບບນີ້ ພໍເຮົາຕາກແລ້ວມັນແຫ້ງແລ້ວມັນຊິຫັກ ມັນຊິໝຸ່ນນະ. ນີ້ແຫຼະເນາະ ໄປເດ້ລູກ. ເອີຍ ເຮັດຫຍັງເຈົ້າຫັ້ນບໍ່? ນີ້ພີ່ນ້ອງ ມາຜ່ານມັນນຳກັນເດີພີ່ນ້ອງເດີ. ນີ້ເນາະ ເພິ່ນກໍຜ່ານມັນນະພີ່ນ້ອງ ໄຫວຢູ່ເດ້ ປັບໆຢູ່ເພິ່ນກໍໄດ້ເນາະ. ແມ່ນ. ມາ ຜ່ານມັນນຳລາວເນາະ. ໄປຊ່ອຍສາວຄອນ ຊ່ອຍປ້າເພິ່ນຜ່ານມັນໄປ. ເຮົາກໍຊິພານຄືກັນເນາະ ເຮົາຊິມາຊ່ອຍພານຄືກັນ. ໃຄແຫຼະ ເຈົ້າເວົ້າ ຈັບມັນເດີລູກເດີ. ຂ້ອຍຢາກໃຫ້ເຈົ້າມາກ່ອນ ມັນກໍຍັງດີ. ອັນນີ້ມັນປູກຮຽບຮ້ອຍແລ້ວ. ເອົາເຊືອກຫັ້ນມາມັດໄວ້ ມາມັດບັກມຸກ ກິນແຫຼະ. ຫາຍເປື້ອນ. ມາເລີຍ ບໍ່ໂດດແບບນັ້ນແມ່ລູກ ບໍ່ດື້ແມ່. ທ່ານກໍນັ່ງຢູ່. ເອີ ມັນຢາກເຂົ້າແລ້ວ ຍ່າງແລ້ວເນາະ ຍ່າງແລ້ວຢາກເຂົ້າແລ້ວບັດນີ້. ຊື້ນ້ຳມັນໃຫ້ປ້ານະພີ່ ໝົດແລ້ວນີ້. ເອົາມັນໃຫ້ປ້ານະລູກ. ບໍ່ໄດ້ ບໍ່ປ້ອນເຂົ້າແບບນັ້ນເດ້ລູກ. ມັນຕາຍໄດ໋ ມັນຕາຍໄດ໋ ກວ່າຊິປ້ອນມັນໄດ້ຕັ້ງຍຳໄດ້. ເຮົາລ້ຽງນ້ອຍແບບນີ້ບໍ່ເຄີຍລອດ. ຍຳກະແຂ້ວຂ້ອຍບໍ່ມີ ບັດນີ້ເຮັດໄດ້ຊິລ້ຽງໝາໄດ້. ຕົ້ມເອົາປ້າເອີຍ. ຕົ້ມເອົາແມ່ນ. ເອີ ເຈົ້າກໍຕົ້ມເອົາ. ເຈົ້າບໍ່ຕ້ອງຍຳ ເຈົ້າຕົ້ມນຳເຂົ້າຫັ້ນ. ບໍ່ອຸ້ມມັນລູກ ນ້ຳຕາຍ ແມ່ນມີແຕ່ມັດວ່າຫັ້ນ. ມັນໄດ້ຈັກມື້ລະຊັ້ນ? ຮອດເດືອນແລ້ວຕິ. ຈະອອກມາໄດ້. ຍັງ. ໄປເຈຢູ່ພຸ້ນ. ເຈຢູ່ພຸ້ນ ວັນທີ 10 ປາຍນີ້ເກີດ. 2 ທິດປາຍຫວາ 2 ທິດປາຍ 3 ທິດນີ້ແຫຼະ. ວາງນີ້ແຫຼະ 3 ທິດນີ້ແຫຼະ. ບອກເອື້ອຍເຈັມເລີຍ ບອກເອື້ອຍເຈັມມາເກືອເດີ ເອື້ອຍເຈັມເອີຍ ໝາມັນໃຫຍ່ແລ້ວ ມັນຢາກກິນເຂົ້າແລ້ວ. ເອົາສອງ ເດັກໂຕຈິກນີ້ແຫຼະ ນີ້ແຫຼະ. ເຈົ້າເອົາຈັກໂຕສະຕາ ເຈົ້າເອົາສອງ ແລ້ວກໍເຫຼືອຈະເພິ່ນໂຕດຽວ. ອັນຂອງເຈົ້ານັ້ນໂຕແມ່ບໍ່? ໂຕແມ່. ໂຕເຖິກເຈເອົາ. ບອກພຸດທະສິນເອົາແລ້ວມັນບໍ່ໃຫ້. ໂຕດຽວ ສອງໂຕເຖິກນະ. ແມ່ນລະ. ເອີ ຕະບິດຫາເຂົາວ່າໂຕດຽວ ບັດເບິ່ງບັດນີ້ບັດສອງໂຕ. ອັນເດໂຕບັກມຸກອູ້ມ ອັນນີ້ກໍໂຕເຖິກ ໂຕນັ້ນແຫຼະຂອງເຮົານະ. ໂຕນັ້ນຂອງຄົນ. ເອົາໄປລ້ຽງໂລດ ເຈົ້າເປີດຮ້ານແບບນັ້ນນະ ໝາ ຂອງເຫຼືອ ຂອງເຫຼືອຂອງຫຍັງມັນຈັ່ງໄດ້ກິນປ້າເອີຍ ເຮົາຈຶ່ງໄດ້ບໍ່ຖິ້ມ. ມັນກໍໝາເຂົາແຫຼະ ມັນກໍນັ້ນ ບໍ່ໄວ້ມັນກໍຈະໂລດໄດ້ ມັນກໍຕາຍເອົາ ໃສ່ຢາ. ຢ່າເຮັດນຳແມ່ລູກ. ເອົາມາອີກແລ້ວ ຜິດມາ. ເອົາຫຼາຍນະລູກ ໄປ ໄປ. ປາໃຫ້ມາຫັ້ນລູກ ເອົາມັນໄປໃຫ້ປ້າມາ ໃຫ້ປ້າພາຊອຍ. 13 14 15 ຍັງ 2 ໂມງ. ເປີດໄວ້ບໍ່ຫັ້ນ? ເອີ ມັນຢູ່ຫັ້ນ. ມັນກໍເປີດ ມັນຄ້ານມັນກໍປິດ ຕອນຢູ່. ຂ້ອຍເຫັນເຂົາເຈົ້າຜ່ານ ເຫັນໃນຄລິບນີ້ເຂົາເຈົ້າຜ່ານ. ຜ່ານສຽງບໍ? ລູກດອກ. ຍັງບໍ່ທັນຂາຍຈັກເທື່ອ ຫາກະຂຸດໄປຊື້ແຫຼະ. ສົມມຸດວ່າເຮົາກົ້ນແບບນີ້ແຫຼະ ເຮົາຂາຍກ່ອນ. ຈົມອີກແລ້ວເນາະ ມັກສະບາຍແຕ່ຍາມມັນແດດຊິກໍນັ່ງພານຕາກ. ກໍແມ່ນ. ເຮົາໄປຊື້ໄວ້ນັ້ນແຫຼະ. ເຮົາໄປຊື້. ຢາກໄດ້ ຢາກໄດ້ ຢາກໄດ້. ໄປຊື້ ບັດນີ້ບັດເຮົາຂຸດບໍ່ທັນເດ້ບັດນີ້. ມາພານມັນ ມາກິນກ້ອຍປາແລ້ວກໍພານມັນ ໃຫ້ນາງຕີຢູ່ເຮືອນ ຂາຍພໍແລ້ວກໍມາ. ມັນຊິຫັກ ມັນຊິຕາຍຫັ້ນນະ. ດຽວໄປກັບຜູ້ສາວ. ອີກ ເອົາໄວ້ ເອົາໄວ້. ເອົາໄວ້ພິກ. ເຈົ້າເວົ້າຫຍັງຂ້ອຍບໍ່ໄດ້ຍິນ. ມັນຊື້ຂອງເຈົ້າບໍ່ໄດ້ໃຫ້ໄປເຮັດ ມັນກໍບໍ່ອຶດແລ້ວ. ຂອງມັນຍາມຊິໂທມາ ແລ້ວກໍຍ່າງໄປຫາຢູ່ຜູ້ດຽວກໍໂທມາ. ຕອນຢູ່ກັບຜູ້ສາວບໍ່ໄດ້ໂທມາ ຂ້ອຍກໍບໍ່ເຫັນແຫຼະ. ໂອເຄ ເອົາເນາະພີ່ນ້ອງ ຄລິບນີ້ກໍຂໍຈົບໄປສ່ຳນີ້ກ່ອນເນາະພີ່ນ້ອງເນາະ. ຂໍຂອບໃຈພີ່ນ້ອງໝົດສູ່ຜູ້ສູ່ຄົນເນາະພີ່ນ້ອງ ທີ່ຄອຍຕິດຕາມຄລິບເຮົາຕັ້ງແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາເນາະພີ່ນ້ອງ. ແລ້ວກະຝາກພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ທາງໃດເນາະ ບໍ່ວ່າຢູ່ໄກຢູ່ໃກ້ ຢູ່ໄທຢູ່ລາວ ຢູ່ຕ່າງປະເທດເນາະພີ່ນ້ອງ ຝາກກົດໄລກົດແຊກົດ Subscribe ໃຫ້ເຮົາແດ່ ເພາະວ່າຊິມີກຳລັງໃຈໄດ້ເຮັດຄລິບ ສ້າງຄລິບຕໍ່ໆໄປໃຫ້ພີ່ນ້ອງໄດ້ຮັບຊົມຕື່ມເນາະພີ່ນ້ອງ. ສຳລັບຄລິບນີ້ກໍຂໍຈົບໄປສ່ຳນີ້ກ່ອນເນາະພີ່ນ້ອງ. ຝາກຕິດຕາມພີ່ນ້ອງຄລິບໜ້າ ຝາກພີ່ນ້ອງຕິດຕາມຄລິບໜ້າອີກເນາະ. ຂອບອົກຂອບໃຈພີ່ນ້ອງ. ວິກ ບາຍກ້ອງແດ່ລູກ. ບາຍບາຍ. ໄປເຖາະ. ຂອບໃຈຫຼາຍໆພີ່ນ້ອງເອີຍ. ບາຍບາຍ ບາຍດູມົງ.